ນີ້ໄດ້ແລ້ວໝູ່ພີ່ນ້ອງເອີຍເນາະ ໂຕໜຶ່ງ 400,000 ກີບເນາະ ຂອງບັກໃຫຍ່ ໂຕໝູ່ບັກນ້ອຍໆເນາະ ຊື່ເອີ້ນຂວັນອີ່ພໍ່ເນາະ. ເອົາ ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເຊັ່ນເກົ່າເຊັ່ນເຄີຍຄືເດີມເນາະ. ນີ້ບ່າວທອງກໍຊິພາໄປຊື້ໝູ່ເນາະ ຊື້ໝູ່ເອີ້ນຂວັນອີ່ພໍ່ເນາະ. ໄປ ໂຕເທົ່າໃດໝູ່? 500,000 ປາຍ. ໂຕ 400,000 ມີບໍ່? ມີ ໄດ້ແຫຼະ ໂຕ 400,000 ໄດ້ຕໍ່ ຄືສຸດແລ້ວ ບາງມື້ບໍ່ໄດ້ມີເດ້ ໄດ້ຈັກໂຕໃຫຍ່ໆ ເອົາໂຕດຽວແຫຼະ. ເອົາ ຂອບໃຈ ຂອບໃຈ ຂອບໃຈ. ນີ້ໄດ້ແລ້ວໝູ່ພີ່ນ້ອງເອີຍເນາະ 400,000 ກີບເດີພີ່ນ້ອງເດີເນາະ ຊື້ໄດ້ແລ້ວ ໂຕນ້ອຍໆເນາະ ຂອງບັກໃຫຍ່ນີ້ເນາະ. ຄັບ ອັນນີ້ ໄປເມືອພີ່ນ້ອງເອີຍເນາະ. ເອົາ ສ່ຳນີ້ແຫຼະ ຈົບ. ແລະນີ້ກໍຄືບັນຍາກາດຕະຫຼາດເຊົ້າເມືອງເຊໂປນເນາະ ແຂວງສະຫວັນນະເຂດ ຫຼັງຈາກທີ່ວ່າຊື້ໝູຮຽບຮ້ອຍເນາະ ກໍເລີຍເລາະຖ່າຍບັນຍາກາດເບິ່ງ. ຫຼັງຈາກທີ່ເລາະໄປເລາະມາເນາະ ເລາະເບິ່ງບັນຍາກາດນີ້ແຫຼະພີ່ນ້ອງເອີຍ ຖ່າຍໄປຖ່າຍມາ ຖ່າຍໄປຖ່າຍມາເນາະ ກໍຄືມີໂອກາດແດ່ພີ່ນ້ອງເອີຍເນາະ ເຂົ້າຕະຫຼາດໄປຊື້ໝູ ກໍເລີຍເລາະໃຫ້ຖ່າຍບັນຍາກາດເມືອງເຊໂປນເນາະ ກໍຄືເມືອງຂອງຂ້າພະເຈົ້າເອງ. ນີ້ເນາະ ບັນຍາກາດເດີພີ່ນ້ອງເດີ ເຮົາກໍຊິກັບແລ້ວເນາະ ກຳລັງຊິກັບແລ້ວນີ້ ເພາະວ່າບໍ່ມີເງິນຊື້ເນາະ ແນວກິນກະ ຊື້ແນວກິນກະຊື້ແຕ່ຜັກເຫຼືອປາ ບໍ່ມີຫຍັງມາກມາຍເນາະ ກໍຄືບໍ່ໄດ້ມີເງິນພີ່ນ້ອງເອີຍເນາະ ບໍ່ໄດ້ມີຫຍັງ. ໄວ້ມີໂອກາດມື້ໜ້າກະຊິຖ່າຍອີກ ບັນຍາກາດມາແຕ່ເຊົ້າເນາະ. ອັນນີ້ມັນສວຍແລ້ວພີ່ນ້ອງເອີຍ ຄົນບໍ່ຫຼາຍແລ້ວເນາະ ຄືເຮົາມາແຕ່ເຊົ້ານີ້ ຄົນກະຊິຫຼາຍແດ່ ລົດກະເຕັມເລີຍນີ້ເນາະ. ແຕ່ນີ້ເຂົາເມືອໝົດແລ້ວພີ່ນ້ອງເອີຍ ສວຍແລ້ວ 8-9 ໂມງແລ້ວເນາະ ຂະໜາດ 8-9 ໂມງເດ້ ຄົນຍັງຫຼາຍສ່ຳນີ້ເນາະ. ເອົາ ຂໍຂອບໃຈ ບາຍບາຍພີ່ນ້ອງເອີຍເນາະ ຊິກັບແລ້ວບັດນີ້ ນີ້ ອອກລົດແລ້ວ ກັບກ່ອນ ກັບກ່ອນ ບາຍບາຍເມືອງເຊໂປນ ບັດນີ້ກຳລັງກັບບ້ານເນາະ. ນີ້ແຫຼະພີ່ນ້ອງເອີຍ ມືໃໝ່ແດ່ເນາະ ເວົ້າຜິດກໍຂໍໂທດຂໍອະໄພ ຕ້ອງຂໍອະນຸຍາດນຳເນາະ ຖືວ່າຮຽນໄປນຳເນາະພີ່ນ້ອງເນາະ ກໍຄືບໍ່ເຄີຍເນາະ ວ່າຕົງໆຊະ ຄັ້ງແລກເນາະ ມືໃໝ່. ຖ້າຜູ້ໃດເຫັນແລ້ວກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເດີພີ່ນ້ອງເດີ. ມືໃໝ່ກໍຊິຊ່າງໂຕແດ່ໜ້ອຍໜຶ່ງເນາະ ດ້ວຍຄວາມທີ່ວ່າບໍ່ໄດ້ເປັນ ພີ່ນ້ອງເອີຍເນາະ. ໜຶ່ງມາຖ່າຍກະບໍ່ໄດ້ເປັນປານໃດເນາະ ແລ້ວກໍບໍ່ຄັກປານໃດ ມືກອງເອງເນາະ. ກໍຖືວ່າສະຫຼອງມືໃໝ່ເນາະ ຖ້າວ່າຜິດພາດກໍຂໍໂທດຂໍອະໄພແຫຼະ ພີ່ນ້ອງເອີຍເນາະ. ຖືວ່າຊື່ນຊົມບັນຍາກາດ ໄວ້ມີໂອກາດຊິພາໄປທ່ຽວພູກະໂຕນ ຊິໃຫ້ພີ່ນ້ອງເບິ່ງບັນຍາກາດເດີ ພີ່ນ້ອງເດີເນາະ. ຢູ່ບ້ານຫ້ວຍຈັງ ເມືອງເຊໂປນ ແຂວງສະຫວັນນະເຂດເນາະ ພູກະໂຕນເນາະ. ທີ່ວ່າຂ້ອຍຈະໄປທ່ອງທ່ຽວນີ້ກໍຄືສຸດຍອດເລີຍ ພີ່ນ້ອງເອີຍ ຄວາມງົດງາມເນາະ. ແຕ່ວ່າຊ່ວງນີ້ມັນຈະບໍ່ງາມປານໃດ ເພາະວ່າຫຍ້າມັນແຫ້ງເນາະ. ແຕ່ວ່າເດືອນ 6 ເດືອນ 7 ນີ້ ຫຍ້າມັນປົ່ງຂຶ້ນໃໝ່ນີ້ ໂອ້ ສຸດຍອດເລີຍ ພີ່ນ້ອງເອີຍ ຂຽວງາມສະອາດຕາເລີຍເນາະ. ຕົ້ນໄມ້ກະສັ້ນໆ ປະມານແມັດໜຶ່ງເນາະ ສູງສຸດແລ້ວໄມ້ເນາະ. ໄມ້ຕາມນັ້ນກໍຄືຈະສັ້ນຕ່ຳໆແຮງ ພີ່ນ້ອງເອີຍເນາະ. ເອົ້າ ຈົບຄລິບພຽງເທົ່ານີ້ ພີ່ນ້ອງເອີຍ ກັບບ້ານກ່ອນເນາະ ບາຍບາຍ.